ພາະວ່າຈີນເພິ່ນບໍ່ໃຫ້ປ່ອຍໄປບ່ອນອື່ນນະ ກຳລັງ ແມ່ກຳລັງສັບຢູ່ ບຸນຈັນ ເອົາບ້ານ ມີໄອ້ນັ້ນ ເອົາ ໄປເອົານັ້ນເງິນມາ ເອົາແສນໂດລາ ໄດ້ແລ້ວແມ່ ແສນໂດລາ ມີ ໃຫ້ມັນໄດ້ເດີ ເອົາຈານໃຫຍ່ໆ ມາ ຈານໃຫຍ່ ມັນເກີດ ໄດ້ ແມ່ ເອົາອັນນັ້ນ ນ້ອງໄຜ່ໄດ້ເຮືອນງາມແລ້ວເດ້ ເຫຼືອນີ້ກໍບໍ່ມີແລ້ວ ງາມແລ້ວ ຂອງແທ້ເຮົານະເຄິ່ງກໍບໍ່ເຄິ່ງຊ້ຳແບບນີ້ ກາບສະບາຍດີພີ່ນ້ອງ ອັນນີ້ບ່າວຈັນກະມາເຮັດຮີດຄອງເຮືອນໃໝ່ຂອງນ້ອງຊາຍນະ ນ້ອງຊາຍນ້ອງໄຜ່ນີ້ນະເນາະ ຫາກໍມາຮອດ ເພາະວ່າພໍ່ກັບແມ່ເພິ່ນນີ້ກຳລັງເຮັດຮີດຄອງເນາະ ຮີດຄອງປະເພນີນີ້ນະ ຄອງປະເພນີທີ່ວ່າຂຶ້ນເຮືອນໃໝ່ ເຮັດແບບເປັນຄອບຄົວຊື່ໆເນາະ ບາດໜ້າຈຶ່ງຈະເຮັດໃໝ່ພີ່ນ້ອງ ກຳລັງເຮັດຮີດຄອງຢູ່ ນຳດອກໄມ້ກັບເພິ່ນເນາະ ພໍ່ກັບແມ່ເພິ່ນເນາະ. ບ່າວຈັນກໍຈະມາຣີວິວໃຫ້ພີ່ນ້ອງໄດ້ເບິ່ງຫັ້ນລະພີ່ນ້ອງເອີຍ ເພາະວ່າຄັ້ງແລກເດ້ ບ່າວຈັນກໍມາຮອດຢູ່ນີ້ຫັ້ນນະ ເພາະວ່າເພິ່ນເຮັດເຮືອນໃໝ່ນີ້ເນາະ ຕັ້ງແຕ່ເພິ່ນເຮັດມາ ບ່າວຈັນກໍຍັງບໍ່ໄດ້ມາຮອດຈອດເຖິງ ກໍຣີວິວໃຫ້ເບິ່ງເນາະ ໂອ້ ອັນນີ້ໜ້າຈະເປັນແກັດເນາະ ອັນນີ້ແກັດເພິ່ນດຶງເຂົ້າທາງໃນ ແລ້ວແກັດເພິ່ນໄວ້ທາງນອກ ເພື່ອປ້ອງກັນພີ້ນະ ກໍດີຄືກັນໄດ໋ ແຕ່ວ່າເປີດທາງນອກ ເອົາເຂົ້າທາງໃນ ຫ້ອງນ້ຳ ໂອ້ ເຫັນກວ້າງຢູ່ນີ້ ໂອ້ ຫ້ອງນ້ຳກໍຄັກພີ່ນ້ອງ ອັນນີ້ຫ້ອງນ້ຳ ມາຣີວິວເຮືອນໃໝ່ໃຫ້ພີ່ນ້ອງໄດ້ເບິ່ງເດີພີ່ນ້ອງ ກົດໄລກົດແຊໄດ້ ນີ້ກໍເຮືອນນ້ອງຊາຍພີ່ນ້ອງ ເຮືອນບ່າວຈັນກໍຄືບ່ອນໜຶ່ງ ນີ້ຈະເປັນທາງຫຼັງພີ່ນ້ອງ ໂອ້ ແອສີ່ໜ່ວຍພີ່ນ້ອງ ໃຊ້ແອສີ່ໜ່ວຍ ນີ້ ໜຶ່ງ ສອງ ສາມ ສີ່ ເນາະ ແອສີ່ໜ່ວຍເພິ່ນນະພີ່ນ້ອງ ອັນນີ້ເປັນທາງຫຼັງເນາະ ທາງຫຼັງພີ່ນ້ອງ ຄັກຢູ່ ນີ້ ແມ່ກຳລັງເຮັດຮີດຄອງເລີຍ ໃສ່ແອສີ່ນະ ເອົ້າ ພີ່ນ້ອງ ໄປ ຊິພາພີ່ນ້ອງໄປເບິ່ງທາງໃນເບິ່ງ ແມ່ກຳລັງເຮັດຮີດຄອງ ໂອ້ ລະອຽດຢູ່ໄດ໋ ນ້ອງຊາຍເຮັດນະ ຄັກໆໆ ພີ່ນ້ອງ ປະຕູໄປນີ້ ບັກຄັກພີ່ນ້ອງ ໝົດຫຼາຍ ກໍໜ້າຊິໝົດຫຼາຍໂດລາຢູ່ເດ້ພີ່ນ້ອງເນາະ ເບິ່ງ ຂໍຢືມມືອ້າຍບຸນຈັນແດ່ນະ ໂອເຄ ໄດ້ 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 ບໍ່ເປັນຫຍັງ ບໍ່ເປັນຫຍັງ ຮະ ປາ ມັນນະເອົາປາມາລົງ ໂອ້ຍ ໄປຖອກຜ້າຫົ່ມຊ່ວຍອາດູ ໂອ້ຍ ນັ້ນໜຶ່ງກ່ອນ ນີ້ກໍ ໂອ້ຍ ບໍ່ແມ່ນນ້ຳປຽກໝົດວ່ານີ້ນະ ຍັງວ່າບໍ່ໄດ້ເອົາອັນນັ້ນມາເນາະ ມັນຝົນຕົກມື້ເຊົ້ານີ້ນະ ເອົາປັດໆເອົານັ້ນກ່ອນ ຈັກໜ້ອຍຊິປັດກ່ອນ ປະຕູນີ້ຂວາງ ໄຂອອກຂວາງໄດ້ບໍ່? ໂອ້ ມາ ບັກອ້າຍສັ່ງໄຂ່ ມາຣີວິວທາງໃນ ນ້ອຍໆ ເຄື່ອງມັນກຽມເດີ ກະຕ່າລູກບໍ່ໄດ້ເອົາມາວະ ນີ້ພໍ່ແມ່ກຳລັງກຽມຮີດຄອງໄດ້ນີ້ນະ ວ້າງໜ້ອຍໜຶ່ງ ໄຟນີ້ໄຟເດີ. ບໍ່ແມ່ນໜ້ອຍໜຶ່ງ ກວ້າງ ກວ້າງຫັ້ນແຫຼະ ກວ້າງເຕີບຫັ້ນແຫຼະ. ອັນນີ້ເຮັດຫ້ອງອັນນ່າ ອັນນັ້ນຫວາ ນີ້ແມ່ນ ຫ້ອງຄົວ ຫ້ອງຄົວຫວາ? ໂອ້ ພີ່ນ້ອງ ນີ້ເປັນເລື່ອງຫ້ອງຄົວເລີຍນະ. ຫ້ອງ ທັງເປັນຫ້ອງຄົວ ທັງເປັນຫ້ອງເຮັດວຽກ. ຫ້ອງຄົວເດ້ ຫ້ອງເຮັດວຽກເດ້ ບ່ອນແຕ່ງຢູ່ຄົວກິນອີກ. ຄັກໆໆໆ ນ້ອງໄພ ໂອ້ ງາມຫຼາຍ ງາມຫຼາຍ. ໄດ້ສ່ຳນີ້ຊົມເຊີຍລະ. ຊົມເຊີຍ ຊົມເຊີຍ. ເຂົ້າຢູທູບໄດ້ເດີ ແລ້ວກໍ ໄຂ່ຫັ້ນບໍ່ຕ້ອງລືມເດີ ຕົ້ມ. ມາຕົ້ມ ໄປຕົ້ມໄຂ່. ນີ້ຫ້ອງເຮັດວຽກ ອັນນີ້ກໍໂຕະ ເຮັດແບບເຮັດວຽກເນາະ ບ່ອນຫ້ອງເຮັດວຽກນະພີ່ນ້ອງ. ດິນຈີ່ໄດ້ຫຼາຍ ແຜ່ນໃຫຍ່ໆຫັ້ນນະ. ອັນນີ້ປະຕູເຂົ້າບ່ອນທາງຫ້ອງນອນພີ່ນ້ອງ ນີ້ ນີ້ເປັນຫ້ອງນອນພີ່ນ້ອງເນາະ ຫ້ອງນອນ. ໃບຕອງ ໄປອັນນັ້ນມາຊ່ວຍແມ່ແຕ່ງສີ. ແລ້ວກໍລູກນີ້ເປັນຫ້ອງເນາະ ນີ້ກໍຫ້ອງນອນນີ້ພີ່ນ້ອງ ສອງຫ້ອງນອນ ຫ້ອງຮັບແຂກນະ. ອໍ ໝົດນີ້ບໍ່ໃຫ້ວ່າແຫຼະ ຂອງຫວານນີ້ແຫຼະ. ອໍ ໄດ້ເຮືອນໃໝ່ແລ້ວນະ ຫຼານໄດ້ເຮືອນໃໝ່ນະ. ໂອ້ ມື້ໜ້ານີ້ນອນກັນລະ ບາງເທື່ອນອນຫຼັບຝັນດີ ບາງເທື່ອນອນຖືກເລກອີກເດ້ເນາະ. ນອນຝັນດີບອກອາລຸງເດີ. ບາງເທື່ອນອນຖືກເລກ ອາລິນ ໄອລິນ ບາງເທື່ອນອນເຮືອນໃໝ່ ນອນຝັນດີ ນອນບອກເລກເດີ. ເພິ່ນຝັນດີນະ ໂອ້ ອາລິນບອກເລກໄດ້ຊັ້ນ. ບໍ່ ໝອນຫັ້ນນີ້ຫຼາຍຄົນອຸ້ມ ຊ່ວຍກັນອຸ້ມ ເອົາແຕ່ຜ້າຫົ່ມຫັ້ນປີກດີ. ເອົາໄປນອກຫວາ? ອັນນັ້ນອ້ອຍຈັນມາອຸ້ມ. ຫັ້ນນະ ແຫ່ຫັ້ນມື້ວານໃສ່ລົດມາຄັ້ງນີ້ແລ້ວ ແລ້ວກໍຈຸນັ້ນຕັ້ງໄປອີກ ຈັກໜ້ອຍອາເຂົາຈະເອົາມາຖິ້ມ ລູກນີ້ຈະໄດ້ແບກແຫ່ຫັ້ນ. ໄດ້ ໄດ້ ໄດ້. ກຽມໄວ້ອີ່ນີ້ ນີ້ຄືຈັ່ງຊີ້. ເອົາມາປະຢູ່ນອກເລີຍລະ. ໝອນໃຫ້ໄປຫັ້ນ. ບໍ່ ປະໝາຢູ່ໃນນັ້ນ ບໍ່ ຝົນຈະຕົກມາອີກບໍ່? ບໍ່ ບໍ່ ບໍ່ເປັນຫຍັງດອກ. ຈັ່ງວ່າບໍ່ໃຊ້ໄມ້ຄັນຫາບກໍໄດ້ນະ ອັນນີ້ນີ້ຄົນລະໄມ້ຄົນລະມືແລ້ວກໍແລ້ວ. ຄັກລະ ຄັກລະ ເອົາບານ ໂອ້ ທຽບໃສ່ຂອງນາງເບົາສັງລະນີ້ ອັນນີ້ໜັກກວ່າໄດ໋ ນ້ອຍແຕ່ວ່າແໜ້ນກວ່າ ໂຕນັ້ນໃຫຍ່ແຕ່ວ່າອັນນັ້ນ ອັນນັ້ນ ຈຸອ້າຍນີ້ ໂອ້ ອັນນີ້ ເຄິ່ງໜຶ່ງກໍຍັງບໍ່ໄດ້ຊັ້ນນີ້. ໄດ້ ໄດ້ແລ້ວ ມາແລ້ວ. ຄັກໆໆ ສະຖານທີ່ກໍກວ້າງຂວາງອີກ ສ່ຳຈະຮັບແຂກບ່ອນນີ້ກໍໄດ້ ສ່ຳຈະກາງເຕັນ. ປາ ປານີ້ແຫຼະ ວ່ານັ້ນ ໜອງນ້ອຍ ແຕ່ວ່າມີປາຢູ່. ຝົນຕົກໜ້າຈະບໍ່ດິ້ນອອກບໍ່ບາດນີ້. ເຮົາກໍໄປເຮັດຢູ່ເຮັດກິນກ່ອນພີ່ນ້ອງ. ໂອ້ ປະໄວ້ຢູ່ໝໍ່ໆຫັ້ນແຫຼະ ເພື່ອ ອັນໂຕໄອ້ລ້ຽນນີ້ເອົາມາປະນີ້ເພື່ອຊິເກັບບໍ່ແມ່ນ. ອັນນີ້ກໍເຫັດຄອງເດ້ພີ່ນ້ອງເອີຍ ຕ້ອງໄດ້ໄຕ່ແບບນີ້ເດ້ ສີແຈ້ງແຈເດ້ ແຈເນາະ ໜຶ່ງ ສອງ ສາມ ສີ່ ເຮົາກໍຕ້ອງໄດ້ ອັນນີ້ນະ. ຂຶ້ນໜຶ່ງຄ່ຳແລ້ວ. ມື້ນີ້ໜຶ່ງຄ່ຳຫວາ? ໂອ້ ເຂົາກໍຖ້າ ມື້ນີ້ແມ່ບອກໃຫ້ເຂົາຖ້າ. ພໍດີມື້ນີ້ໜຶ່ງຄ່ຳໄດ໋ ໜຶ່ງຄ່ຳ ພໍໄດ້ຂຶ້ນເຮືອນໃໝ່ເປັນຮີດຄອງປະເພນີ. ໂອ້ ນີ້ ແອຢູ່ນີ້ກໍໜ່ວຍໜຶ່ງ ເປັນຫ້າໜ່ວຍໄດ໋ພີ່ນ້ອງ. ສະຖານທີ່ໄດ້ຢູ່ພີ່ນ້ອງ ຄັກຢູ່. ປາໄດ໋ນີ້ກະ ພີ່ນ້ອງເອີຍ ຢູ່ໃນນີ້ມີປາ. ໂອ້ ຝົນຕົກຊ່ຳນີ້ມັນກະບືນຢູ່ເດ້. ທາງໃນແລ້ວຫຼາຍແລ້ວ. ອັນນີ້ບໍ່ໄດ້ປູເລີຍຕິ ຊິປູຢູ່. ຊິປູແລ້ວກໍຊິຈອດລົດຢູ່ບ່ອນເຂົາຕັ້ງ. ອັນນີ້ປີ້ງປາດຸກເອົາມາແຕ່ສວນນັ້ນຕິນີ້. ແມ່ນ. ໂອ້ ບໍ່ແມ່ນອີ່ພໍ່ໄປຂວ້າງຫັ້ນຫວານີ້. ເພິ່ນວ່າຖືກປາດຸກອອກເບິດວ່າຊັ້ນ. ຂວ້າງແຮ່ໄດ້ເລີຍ. ໄປຂວ້າງແຮ່ນະ. ເອົາອັນນັ້ນ ລົງຄົກ ບໍ່ເຂົ້າ ນີ້ເອົາຍາວໆແຫຼມໆ ສີອັນຂາວໝົດແລ້ວ. ຕົວນີ້ເປັນບ່ອນໃສ່ເຄື່ອງໝົດເລີຍ. ຕົວນັ້ນແມ່ນເອົາປີ້ງ ບ່ອນປີ້ງຫວາ? ບ່ອນປີ້ງ ບ່ອນອົບນີ້ນະ. ໂອ້ ເວລາເຮັດເຄ້ກເຮັດຫຍັງ ຫຼືວ່າຢາກປີ້ງຫຍັງໄດ້ນີ້ນະ. ເປັນບ່ອນປີ້ງ ເປັນບ່ອນຫຍັງ? ໂອ້ຍ ເປັນບ່ອນປີ້ງ. ໄຂຈັ່ງໃດກໍ ຕົວນີ້ໄຂບໍ່ໄດ້ ຕ້ອງແມ່ນ ໂອ້ ຕົວນີ້ຫວາ? ອັນນີ້ແມ່ນບ່ອນປັບອຸນຫະພູມ. ໂອ້ ອຸນຫະພູມຫັ້ນເນາະ. ບ່ອນປັບອຸນຫະພູມວ່າຊິເອົາ ເທົ່າໃດ. ເຂົາບໍ່ລຶງໃສ່ເດ້ພີ່ນ້ອງ ເພິ່ນມີປັບອຸນຫະພູມເນາະ. ອັນນີ້ບ່ອນໃສ່ເຄື່ອງໝົດນະ ບ່ອນໃສ່ເຄື່ອງ. ຕົວນີ້ຄືກັນ ຕົວນີ້ກໍເປັນບ່ອນອັນນັ້ນ ມີຫຼາຍຢູ່. ຕົວນີ້ບ່ອນສຳຜັດ ບ່ອນແຕ່ງກິນນະ ລອງເປີດໃຫ້ເບິ່ງດູນະ. ນັ້ນ ເຫັນບໍ່ນະ? ຕົວນັ້ນ ເອົາມືແບບສຳຜັດເລີຍ ກວາດຕົວນີ້ ມັນກໍໄປເລີຍພີ່ນ້ອງ ສະບາຍ. ອໍ ນ້ອງຊາຍຂ້ອຍເກັ່ງ ເກັ່ງ ເກັ່ງ ເກັ່ງລູກຫຼານ ບໍ່ແມ່ນທຳມະດາ ແມ່ນໝົດໃນແຖວນີ້ຫັ້ນ ແມ່ນໝົດ. ນີ້ມັນຈັກລ້າງຖ້ວຍ ຈັກລ້າງຖ້ວຍນີ້ນະ ເຮົາເວລາເຮົາສະໄລມາຢ່າງຄັ້ງນີ້ ມາໃສ່ນີ້ກໍຈັກເພິ່ນລ້າງເອງ. ນະ ຖ່າຍໃຫ້ພີ່ນ້ອງເບິ່ງເນາະ. ຈັກລ້າງຖ້ວຍ ບ່ອນລ້າງ ອັນນີ້ບ່ອນໃສ່ຖ້ວຍບົງນີ້ນະ ເຫັນບໍ່ພີ່ນ້ອງ? ເບິ່ງເວີຍ ໄປລ້າງອັນນັ້ນກ່ອນ ເບິ່ງເອົາ ສະໄລອອກມາເລີຍ. ເຮົາຈັ່ງກໍມັກໄປຫາປາເດ້ ຕາມຮີດຄອງປະເພນີແຫຼະ ຮີດ 12 ຂອງ 14 ບ້ານເຮົານີ້ລະ. ມ່ວນໄດເອັດເດ້. ນີ້ໄອ້ໂອກໍຈັບ ໄອ້ໂອກໍຈັບ ຈັບອັນນີ້ລູກ ຈັບອັນນີ້ລົງມາໃຫ້ຖືກກໍມາ ມີແຕ່ ຢ່າສູ່ຢຽບອັນນີ້ ເວັນ ເວັນ ມີແຕ່ນ້ອງໆ ລູກໆ ຫຼານໆ ໝົດໄທເຮືອນເຮົາພີ່ນ້ອງ ກຳລັງກຽມ ເອົາໃສ່ເນາະ ຮີດຄອງ. ໂອ້ຍ ເລ່ນງາມແທ້ ງາມບໍ່? ມາແລ້ວ ມາພີ່ນ້ອງ ມາເຮັດຮີດຄອງນຳກັນເດີ ເປັນເຮືອນໃໝ່ພີ່ນ້ອງເອີຍ ຕາມຮີດຕາມຄອງ.